ກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມ ແຂວງບໍລິຄຳໄຊ ໄດ້ຈັດຂຶ້ນຢ່າງເປັນທາງການ ໃນວັນທີ 25 ພະຈິກ 2025 ຢູ່ທີ່ສະໂມສອນແຂວງ ພາຍໃຕ້ການເປັນປະທານຂອງສະຫາຍ ໂພຄຳ ຈັນທະສຸກ ເລຂາຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ໃຫ້ກຽດເຂົ້າຮ່ວມຂອງສະຫາຍ ເພັດສະໄໝ ໄຊຍະທິຈັກ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີບັນດາສະມາຊິກພັກສົມບູນສຳຮອງ ທີ່ຂຶ້ນກັບຄະນະພັກຮາກຖານ ພ້ອມດ້ວຍຄະນະຮັບຜິດຊອບຕິດຕາມຊຸກຍູ້ກອງປະຊຸມເຂົ້າຮ່ວມ. ໃນຕະຫຼອດໄລຍະ 5 ປີຜ່ານມາ, ທາງຄະນະພັກຮາກຖານໄດ້ເອົາໃຈໃສ່ນຳພາຊີ້ນຳ ແລະ ຊຸກຍູ້ບັນດາສະຫາຍຄະນະໜ່ວຍພັກ, ສະມາຊິກພັກ, ພະນັກງານ ໃນຄວາມຮັບຜິດຊອບຂອງຕົນ, ປະກອບສ່ວນຈັດຕັ້ງປະຕິບັດແຜນດຳເນີນງານໃຫ້ສອດຄ່ອງກັບສະພາບເງື່ອນໄຂຕົວຈິງ, ເລັງໃສ່ຫົກເປົ້າໝາຍ, 21 ວຽກຈຸດສຸມ ເພື່ອເຮັດໃຫ້ວຽກງານກະສິກຳ ແລະ ສິ່ງແວດລ້ອມ ໄດ້ຈັດຕັ້ງປະຕິບັດສຳເລັດຕາມຄາດໝາຍທີ່ກຳນົດໄວ້, ສຸມໃສ່ພັດທະນາກະສິກຳເຂດທົ່ງພຽງ, ປູກເຂົ້າ, ພືດຜັກ, ໄມ້ໃຫ້ໝາກ, ຢາງພາລາ, ມັນຕົ້ນ, ສາລີ ແລະ ລ້ຽງສັດ, ລ້ຽງປາ, ເຂດພູດອຍ, ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ແຫຼ່ງນ້ຳ ແລະ ສິ່ງແວດລ້ອມ. 5 ປີຜ່ານມາ, ຂະແໜງກະສິກຳຂະຫຍາຍຕົວສະເລ່ຍ 5 ກວ່າສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP ທົ່ວແຂວງ, ເຊິ່ງຍາມໃດທາງຄະນະພັກຮາກຖານກໍໄດ້ຍຶດໝັ້ນ ແລະ ປະຕິບັດຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ນຳພາເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ທຸກສະຫາຍຂຶ້ນກັບການຈັດຕັ້ງ, ມີການແບ່ງງານ, ແບ່ງຄວາມຮັບຜິດຊອບ ໃຫ້ແທດເໝາະກັບຄວາມຮູ້ຄວາມສາມາດ, ຕິດແທດກັບຕົວຈິງ, ເພື່ອສົ່ງເສີມດ້ານດີ, ຫາວິທີແກ້ໄຂຂໍ້ຄົງຄ້າງ, ເອົາໃຈໃສ່ປັບປຸງການຈັດຕັ້ງແຕ່ລະຂັ້ນໃຫ້ມີຄວາມໜັກແໜ້ນທາງດ້ານການເມືອງ, ມີແບບແຜນວິທີເຮັດວຽກ, ວິທີນຳພາທີ່ດີ. ໃນກອງປະຊຸມໃຊ້ສິດປະຊາທິປະໄຕຂອງຕົນປ່ອນບັດເລືອກຕັ້ງເອົາເລຂາຄະນະພັກຮາກຖານຊຸດໃໝ່ ບົນພື້ນຖານຫຼັກການຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນການເລືອກເອົາສະຫາຍ ໂພຄຳ ຈັນທະສຸກ ເປັນເລຂາຄະນະພັກຮາກຖານ, ສະຫາຍ ອຸທອນ ສິງຫາດວງປັນຍາ ເປັນຮອງເລຂາ, ສະຫາຍ ດາລາພອນ ຜົນສະຫວັດດີ ເປັນປະທານກວດກາ, ສະຫາຍ ບຸນເພັງ ຈັນທະວົງສຸກ ເປັນຮອງປະທານກວດກາ, ສະຫາຍ ວຽງແກ້ວ ໄຊພັກດີ, ສະຫາຍ ພັນລອນ ແກ້ວວິເສດ ແລະ ສະຫາຍ ວິລະພົນ ສຸລິນພູມີ ເປັນຄະນະພັກ.